ຈະເຕັມໝົດແລ້ວນີ້ ບັນຍາກາດ. ເປັນຜູ້ຄົນທີ່ມາທ່ຽວ. ແລ້ວ ຕາຍແລ້ວ. ເຕັມໄປແລ້ວ ຄົນທ່ຽວຫຼາຍ. ສະບາຍດີ ທັກທາຍສະບາຍດີທຸກຄົນ ຕອນເຊົ້າທຸກຄົນ. ຕອນນີ້ເຮົາກຳລັງຈະເດີນທາງກັນໄປທີ່ພູແດນເມືອງເນາະທຸກຄົນເນາະ. ເຮົາຈະພາທຸກຄົນໄປຮັບຊົມບັນຍາກາດທະເລໝອກນະ ຢູ່ພູແດນເມືອງນຳກັນ ວ່າບັນຍາກາດຈະເປັນແບບໃດ ຫຼືວ່າຈະມີທະເລໝອກບໍ່ຍາມນີ້ເນາະທຸກຄົນເນາະ. ກະກ້າວເຂົ້າສູ່ເດືອນ 12 ແລ້ວເນາະ ກະບໍ່ຮູ້ວ່າຈະເຈີທະເລໝອກກັນຫຼືບໍ່ເນາະ. ຢ່າລືມຕິດຕາມຊົມກັນທຸກຄົນ. ຕອນນີ້ເຮົາກະມາຮອດບ້ານເກົ້າລ້ຽວເນາະທຸກຄົນເນາະ. ອັນນີ້ກະບັນຍາກາດຕອນເຊົ້າເລີຍເນາະ 3 ໂມງເຊົ້າເນາະ ບັນຍາກາດບ້ານເກົ້າລ້ຽວເນາະ. ໂອເຄ ດຽວໄປກັນຕໍ່ນະທຸກຄົນເນາະ. ຂີ່ລົດໄປແບບກະບໍ່ໄດ້ຂີ່ໄວນະທຸກຄົນເນາະ ຄ່ອຍໆໄປ. ໄລຍະທາງກະ 100 ປາຍກວ່າກິໂລເນາະທຸກຄົນເນາະ. ໜ້າຈະໃຊ້ເວລາຢູ່ 2 ຊົ່ວໂມງ 2 ຊົ່ວໂມງເຄິ່ງນີ້ແຫຼະເນາະ ທຸກຄົນເນາະ. ເຮົາເນາະ ຄ່ອຍໆພະຍາຍາມຂີ່ລົດໄປ ກະບໍ່ໄດ້ຂີ່ໄວຫຼາຍເນາະ. ຊົມບັນຍາກາດຕາມຂ້າງທາງ ແລ້ວກະທຳມະຊາດໄປເນາະ. ຕອນນີ້ເຮົາມາຮອດບ້ານໃດບໍ່ຮູ້ເນາະທຸກຄົນເນາະ ມັນມືດເນາະ. ເຮົາກໍກາຍວັດທຳພະວະນາລາມມາ ກາຍອັນ ອີ່ຫຍັງເກາະ ບ່ອນຫຼິ້ນເຂົາຮ້ອງຫຍັງເກາະ ອັນໂຕທີ່ເຮົາໄປກິນເຂົ້າມື້ນັ້ນນະ ອີ່ຫຍັງເກາະ ບ່ອນພັກເບຣກແມ່ນ. ເຮົາກໍກາຍມາໄກເຕີບແລ້ວເນາະທຸກຄົນເນາະ ກະມາຈອດອັນແປງຕາບາດໜຶ່ງເນາະ. ໄຟຕາລົດບໍ່ຮຸ່ງປານໃດ ກໍເລີຍມາເສີມຕົວຕາອັນໂຄມໄຟໃສ່ເນາະ. ນີ້ກຳລັງຈະເສີມສູງໃສ່. ວັນນີ້ກໍຂີ່ລົດມາ ອາກາດກໍເຢັນໆ ນິດໜຶ່ງທຸກຄົນ ກໍພໍມີລຸ້ນຢູ່ວ່າຈະມີໝອກຫຼືບໍ່ມີເນາະທຸກຄົນເນາະ. ໂອເຄ ດຽວຂໍແປງຕາໜຶ່ງກ່ອນ ແລ້ວກະຮັບຊົມກັນຕໍ່ເນາະ. ຕອນນີ້ເຮົາຮອດແຖວບ້ານໂຄກເພິງແລ້ວນະທຸກຄົນເນາະ ກະກຳລັງຈະອອກຈາກບ້ານໂຄກເພິງມາ ກະຖືວ່າໃຊ້ເວລາປະມານ 30-40 ນາທີເນາະທຸກຄົນເນາະ ມາຮອດບ້ານນີ້ກະໄປກັນຕໍ່ທຸກຄົນ. ຕອນນີ້ເຮົາກະໃຊ້ຕາເສີມເນາະທຸກຄົນເນາະ. ເຂົ້າເຂດມາ. ພໍດີໄຟຕາລົດບໍ່ຮຸ່ງປານໃດເນາະ ເຮົາກໍເລີຍໄດ້ໃສ່ຕາເສີມເຂົ້າມາທຸກຄົນ ໃສ່ໂຄມໄຟເນາະ. ທຸກຄົນ ຕອນເຮົາຂີ່ຢູ່ໃນເມືອງຫັ້ນນະ ອາກາດນະ ຄືຈະບໍ່ເຢັນປານໃດເນາະທຸກຄົນເນາະ ແຕ່ວ່າຂີ່ມາກໍອອກມາແຖວນອກນີ້ກໍເລີ່ມເຢັນໆ ເນາະທຸກຄົນເນາະ. ໂອ້ ຖືວ່າໂອເຄຢູ່ອາກາດນະ. ເຮົາຂີ່ລົດມາ ເຮົາກໍກາຍດ່ານຫຼາຍດ່ານເລີຍເນາະທຸກຄົນເນາະ ກໍປະມານສາມດ່ານລະເນາະ. ຕອນນີ້ເຮົາມາຮອດແຍກປາກຕອນແລ້ວເນາະທຸກຄົນເນາະ. ແຍກປາກຕອນນີ້ເຮົາກໍຈະລ້ຽວຊ້າຍໄປເນາະທຸກຄົນເນາະ. ເຮົາຈະລ້ຽວຊ້າຍໄປທາງ ອັນນີ້ຄືເປັນວົງວຽນປາກຕອນນະທຸກຄົນເນາະ. ເຮົາຈະລ້ຽວນີ້ ລ້ຽວຊ້າຍນີ້ ນີ້ ຕາມເສັ້ນທາງນີ້ເນາະທຸກຄົນເນາະ ກະຂີ່ໄປເລື້ອຍ ຕາມທີ່ເຮົາເບິ່ງນີ້ ຕາມປາກຕອນໄປນີ້ກະຖືວ່າທາງກະຍັງໂອເຄຢູ່ເນາະ ຕາມເສັ້ນທາງຕົວນີ້ໄປນີ້ກະໂອເຄຢູ່. ລົດບັນທຸກນີ້ກະມີຢູ່ເນາະ ແຕ່ກະບໍ່ຫຼາຍປານໃດ. ເສັ້ນທາງກະເລີ່ມຈະມີຂຸມເນາະ ມີຂຸມມີບໍ່ໄປ ຈາກເສັ້ນທາງນີ້ໄປເນາະ ກະຈະມີຂຸມເລິກໜ້ອຍໜຶ່ງເນາະທຸກຄົນເນາະ ກະໃຫ້ລະມັດລະວັງເອົາເນາະ ທາງໃຜມາເນາະ. ຈາກແຍກຕົວນີ້ໄປກໍຈະມີຂຸມເນາະ. ໂອເຄ ປະມານນີ້ເນາະທຸກຄົນ ດຽວໄປຮັບຊົມກັນຕໍ່. ຕອນນີ້ເຮົາມາໃກ້ຈະຮອດແລ້ວນະ ປະມານຍັງ 50 ກິໂລເນາະທຸກຄົນເນາະ. ຕອນນີ້ກໍຖືວ່າໝອກລົງໜາເລີຍເນາະທຸກຄົນເນາະ. ກໍຫວັງວ່າຈະທັນເນາະ ເພາະວ່າຕາເວັນກໍໃກ້ຈະຂຶ້ນຢູ່ແລ້ວເນາະທຸກຄົນເນາະ. ຕອນນີ້ເຮົາກໍກຳລັງຢູ່ໃນ ຊິວ່າຈັ່ງໃດເນາະທຸກຄົນ ວັງໝອກເນາະທຸກຄົນເນາະ ຢູ່ໃນວັງໝອກຕອນນີ້ເນາະ. ໝອກລົງໜາເລີຍທຸກຄົນເນາະ. ໝອກກຳລັງລົງເນາະທຸກຄົນເນາະ ອາກາດເຢັນໆເນາະທຸກຄົນເນາະ. ທາງກໍຍາກເນາະທຸກຄົນເນາະ ທາງຍາກເນາະ ຫຼາຍໂມງເນາະທຸກຄົນ ໄປໜ້ອຍ ໄປ ໄປ ໄປ. ຕອນນີ້ເຮົາກໍຂີ່ລົດນຳເຂົາເຈົ້າແລ້ວເນາະ. ມາສອງຄົນ ແຕ່ວ່າມີເພື່ອນຮ່ວມທາງນະເນາະ. ບັນຍາກາດຂອງເພື່ອນຮ່ວມທາງ ໂອ້ ທາງນີ້ຍາກຫຼາຍເນາະທຸກຄົນເນາະ. ໃກ້ບ້ານປາກຈັນມາເນາະທຸກຄົນເນາະ ທາງຍາກເລີຍ ຍາກອີ່ຫຼີເລີຍ. ມາໃດມາໄປມາມາຕ້ອງຄ່ອຍໆນະ ລະມັດລະວັງນະທຸກຄົນເນາະ ທາງຍາກອີ່ຫຼີເດີ. ທາງບ້ານປາກຈັນມາແລ້ວແມ່ນແຮ່ງຍາກກວ່າເກົ່າເນາະ. ເດີ ລະມັດລະວັງເດີ ທາງຍາກຫຼາຍອີ່ຫຼີນະ. ແຕ່ລະເສັ້ນທາງເນາະ ຄົນບໍ່ຄ່ອຍຂີ່. ມື້ກີ້ນີ້ເຮົາເຂົ້າເຂດບ້ານວັງມາເນາະທຸກຄົນເນາະ ເຂົ້າເຂດບ້ານວັງມາແລ້ວກໍມັນຈະຮອດແງະເນາະ. ນີ້ໄປຊື່ ນີ້ໄປທາງນາຄາມ. ມື້ກີ້ນີ້ລ້ຽວຊ້າຍໄປ ບໍ່ແນ່ໃຈວ່າໄປໃສເນາະ ບໍ່ທັນເບິ່ງເນາະທຸກຄົນເນາະ. ຕອນນີ້ເຮົາຂ້າມຂົວນ້ຳຍຸມມາແລ້ວເນາະທຸກຄົນເນາະ. ກໍຟ້າກໍໃກ້ຈະແຈ້ງແລ້ວເນາະທຸກຄົນເນາະ ຟ້າເລີ່ມເປີດແລ້ວເນາະ. ຂ້າມຂົວນ້ຳຍຸມມາແລ້ວ ຍັງເຫຼືອອີກປະມານ 10 ປາຍກວ່າກິໂລເນາະ ຈະຮອດເນາະທຸກຄົນເນາະ. ເສັ້ນທາງກະຍັງມີເປ່ເພມາຢູ່ເນາະ ໃກ້ຂົວນ້ຳຍຸມມານີ້ກະມີທາງເປ່ເພມາຢູ່ເນາະ ກະຖືວ່າບໍ່ຫຼາຍແລ້ວເນາະທາງນີ້. ຕອນນີ້ກຳລັງຂີ່ລົດຂຶ້ນພູເນາະທຸກຄົນເນາະ ຂຶ້ນພູປະມານສາມພູແຫຼະ ລົງໆຂຶ້ນໆເນາະ. ໂຕນີ້ຄືຕັນທີ່ສຸດເນາະທຸກຄົນເນາະ ໂຕນີ້ ມາເບິ່ງລົດບັນທຸກນະ. ຕອນນີ້ຂຶ້ນພູນີ້ໃກ້ຈະຮອດແລ້ວນະທຸກຄົນ ເຫຼືອປະມານ 2 ກິໂລເນາະທຸກຄົນເນາະ. ຕາເວັນກໍໃກ້ຈະຂຶ້ນຂອບຟ້າແລ້ວນະ ອັນນີ້ຄືເດືອນເນາະທຸກຄົນເນາະ. ອີກ 150 ເມດ ຄຸນຈະເຖິງຈຸດໝາຍ. 150 ແມັດເນາະທຸກຄົນເນາະ ອີກ 150 ແມັດນະທຸກຄົນເນາະ ຈະຮອດແລ້ວ. ຕອນນີ້ເຮົາຂຶ້ນພູສູງທີ່ສຸດ ແລ້ວພູທີ່ຊັນທີ່ສຸດມາແລ້ວເນາະທຸກຄົນເນາະ. ຕອນນີ້ເຮົາກໍຂຶ້ນພູໂຕນີ້ແລ້ວກໍໜ້າຈະຮອດແລ້ວ ເຫຼືອອີກ 100 ປາຍກວ່າກິໂລເນາະ. ຄຸນມາເຖິງແລ້ວ. ເນາະ ຂີ່ຂຶ້ນພູມາສອງສາມພູເນາະ ແລ້ວກໍຈະມີປ້າຍ ແລ້ວກໍທາງຂຶ້ນແບບນີ້ເນາະ ປ້າຍນ້ອຍໆແບບນີ້. ຮອດແລ້ວທຸກຄົນ. ວ້າວ ຫຼັງຈາກເຮົາຂີ່ຂຶ້ນພູມາແລ້ວເນາະ ເຮົາກໍຈະເຫັນປ້າຍປະມານນີ້ ແລ້ວກໍຈະມີເສັ້ນທາງ ເສັ້ນທາງຕົວນີ້ເນາະ ແລ້ວກໍຈະມີຕົວນີ້ ເພິ່ນກຳລັງຈະເຮັດໃໝ່ເນາະ ພໍດີຢູ່ຕູບຕົວນີ້. ແລ້ວຈະພາທຸກຄົນຍ່າງຊົມບັນຍາກາດນຳກັນເນາະ. ກຳລັງງາມ. ໜາວ. ນີ້ ໂດຍ ໜາວ ຂີ່ລົດຊື່ໆ. ນີ້ເພິ່ນກະກຳລັງເຮັດຕູບເນາະ ໜ້າຈະແລ້ວແລ້ວຈັງຫວະນີ້. ບັນຍາກາດທາງພູແດນເມືອງເນາະທຸກຄົນ. ມາແຕ່ທາງໃດນີ້? ມາແຕ່ວຽງ. ຫວາ? ບໍ່ຂຶ້ນໄປເທິງຫວາ? ຂຶ້ນຈັກໜ້ອຍໄປ. ກຳລັງຊິຂຶ້ນ. ເຈົ້າຂຶ້ນໄປກະຖ່າຍຢູ່ຫັ້ນລົງມາຄືກັນເນາະ. ແມ່ນໆ ແຕ່ມັນຈະສູງກວ່ານີ້ຊື່ໆ. ປົກກະຕິໝອກມັນໜ້າຈະຫຼາຍກວ່ານີ້ນະເນາະ. ແມ່ນໆ ມື້ນີ້ມັນບໍ່ໜາວເດ້. ຄັນຊ່ວງໜາວແມ່ນຢູ່. ກ່ອນຊິອອກບ້ານກໍວ່າ ຄືຊິບໍ່ມີໝອກບໍ່ ຄັນຢູ່ວຽງມັນອຸ່ນເດ້ເນາະ. ອາກາດອຸ່ນ. ບໍ່ຄິດວ່າຊິໜາວປານນີ້ ໄດ້ຂີ່ລົດມາ. ໄປ ດຽວພາທຸກຄົນຍ່າງຊົມບັນຍາກາດເນາະ. ກະຢູ່ນີ້ເພິ່ນກະຈະມີອາຫານເນາະ ມີເຂົ້າປົງເຂົ້າປຽກເນາະ ຕາມທີ່ເບິ່ງກະໜ້າຈະມີເນາະ ມີບ່ອນນັ່ງກິນພ້ອມ ມີຂະໜອກຂະໜົມຫຍັງກະມີເນາະ. ຈະມີສອງຈຸດ ຕົວນີ້ຈະເປັນຕ່ຳກວ່າໂຖທາງນັ້ນເນາະ. ເຕັນອັນນີ້ໜ້າຈະມີຄົນນອນນີ້. ໂອເຄ ກຳລັງໄປ. ກໍຖືວ່າພູແຖວນີ້ກໍຖືວ່າສູງແລ້ວໄດ໋ນີ້ ຕົວນັ້ນເນາະ ຕົວນັ້ນກັບຕົວນັ້ນໜ້າຈະສູງທີ່ສຸດລະ ຢູ່ໃນແຖບນີ້ເນາະທຸກຄົນເນາະ. ກໍຖືວ່າໄດ້ວິວດີເລີຍເນາະ ວິວງາມ. ນີ້ມາ ຫາກະໄຖຫວ່າງໃດນີ້ເດ້ນີ້ ເບິ່ງນີ້. ບັນຍາກາດທາງພູແດນເມືອງເນາະ 110 ປາຍກວ່າກິໂລເນາະທຸກຄົນເນາະ. ວ້າວ ສວຍງາມ. ໝອກໜ້ອຍມື້ນີ້ນະທຸກຄົນ ອາກາດມັນບໍ່ໜາວປານໃດ. ເປັນຈັ່ງໃດ? ມືດ ມາປົດປ່ອຍມື້ນີ້ນະ ມາປົດປ່ອຍຫວາ? ນີ້ມີຜູ້ຄົນກໍມາແຕ່ວຽງຫຼາຍ. ເອີ ຝັ່ງນີ້ເຫັນ ເຫັນ. ໄປ ຕອນນີ້ເຮົາກະຖ່າຍບັນຍາກາດທາງລຸ່ມນີ້ໃຫ້ທຸກຄົນໄດ້ເບິ່ງເນາະ ແລ້ວເຮົາກະຈະພາທຸກຄົນຂີ່ໄປຍອດມັນເນາະ ບາດນີ້ນະ ບັນຍາກາດທາງຂຶ້ນ. ໂອ້ໂຫ ທຸກຄົນ ພູຕົວນັ້ນນະ ເຮົາຈະຂຶ້ນໄປ ເສັ້ນທາງ. ອັນນີ້ກໍຈະເປັນທາງຂຶ້ນຂອງມັນເນາະ ກໍຈະປະມານນີ້ ບໍ່ໄດ້ຍາກຫຼາຍເນາະ. ຄັນຍາມຝົນນີ້ກໍໜ້ອຍໜຶ່ງເນາະທຸກຄົນເນາະ ກໍບໍ່ໄດ້ຫຼາຍດອກ ຕາມທີ່ເບິ່ງ ມີທາງລົງໄປອີກ. ໜ້າຈະດຸດອອກອີກເນາະ ໃຫ້ມັນມີທາງຫຼີກໃຫ້ຫຼາຍກວ່ານີ້ອີກ. ບໍ່ຫຼາຍດອກ ລົດມັນອັນນັ້ນຢູ່ແລ້ວ ແຮງແລ້ວ. ວ້າວ ເບິ່ງວິວເນາະທຸກຄົນ ບັນຍາກາດໃນການຂີ່ລົດ. ທາງຝັ່ງນີ້ກໍວິວງາມເນາະ. ຕົວນີ້ຈະຄ່ອຍສັ່ນໜ້ອຍໜຶ່ງເນາະ. ໄປ. ອາດຈະເຕັມໝົດແລ້ວນີ້ ບັນຍາກາດ ແຕ່ລະເຕັນ ແຕ່ລະຈຸດເນາະທຸກຄົນເນາະ ອາດຈະເຕັມໝົດແລ້ວນີ້. ຕັ້ງເຕັນທີ່ມີຕັ້ງຢູ່ແບບນີ້ນີ້ ໜ້າຈະມີຄົນນອນລະ ວິວ. ດຽວເຮົາຊິພາທຸກຄົນຍ່າງຊົມບັນຍາກາດພຸ້ນເນາະ ເບິ່ງຜູ້ຄົນທີ່ມາທ່ຽວ. ແລ້ວ ແລ້ວ ໂອ້ ຕາຍແລ້ວ. ເຕັມໄປແລ້ວ ຄົນທ່ຽວຫຼາຍ. ທະເລໝອກ ບັນຍາກາດພູແດນເມືອງ. ໄດ້ບໍ່? ໄດ້ ອວນລະໃຫ້ບໍ່? ໝອກນ້ອຍເດີທຸກຄົນ ທາງລຸ່ມກໍມີກາງເຕັນ. ອັນນີ້ເຮົາຂຶ້ນມາຊັ້ນເທິງແລ້ວເນາະທຸກຄົນ ດຽວຊິຖ່າຍບັນຍາກາດທາງຊັ້ນເທິງ ເບິ່ງວ່າຄົນຈະຫຼາຍສ່ຳໃດ. ຕອນນີ້ຜູ້ຄົນຖ້າພະອາທິດ ຖ້າຕາເວັນຂຶ້ນເນາະ. ຕອນນີ້ເຮົາກະລົງມາຊັ້ນລຸ່ມອີກແລ້ວເນາະ ເບິ່ງບັນຍາກາດໜ້ອຍໜຶ່ງເນາະທຸກຄົນເນາະ. ເບິ່ງຜູ້ຄົນກໍຍັງມາຫຼາຍເນາະ ຊົມຕາເວັນຂຶ້ນແດ່ເນາະ. ເຖິງວ່າໝອກຈະໜ້ອຍ ແຕ່ກໍວ່າວິວມັນກໍງາມຢູ່ເນາະທຸກຄົນນະ ວິວມັນກໍໄດ້ຢູ່ເນາະ ທີ່ຄົນເຫັນເລີຍນະ. ບັນຍາກາດທາງພູແດນເມືອງເນາະທຸກຄົນ 110 ປາຍກວ່າກິໂລເນາະ ກໍຖືວ່າຂັບລົດຈັກມາກໍໄດ້ເນາະ ແຕ່ວ່າຕ້ອງໄດ້ລະມັດລະວັງເນາະ. ຕອນນີ້ເຮົາກໍລົງມາຊັ້ນລຸ່ມພີ້ລະ ຖືວ່າການຂັບຂີ່ເລື່ອງເສັ້ນທາງເນາະທຸກຄົນເນາະ ຄັນໃຜເອົາລົດຈັກມາກໍຕ້ອງໄດ້ລະມັດລະວັງເນາະ ເສັ້ນທາງກໍຍາກຫຼາຍເນາະ. ຕ້ອງໄຟຕາລົດຕ້ອງດີເນາະທຸກຄົນເນາະ ຄັນໄຟຕາລົດບໍ່ດີນີ້ຖືວ່າບໍ່ໄດ້ເນາະ ຕ້ອງເສີມໃສ່ ຄັນບໍ່ເສີມໃສ່ ຄັນມາຊ່ວງເຊົ້ານີ້ບໍ່ໄດ້ເນາະທຸກຄົນເນາະ ຕ້ອງໄດ້ມາຊ່ວງອັນນັ້ນໜ້ອຍໜຶ່ງ ຄັນບໍ່ກໍຕ້ອງເສີມໃສ່ ຄັນບໍ່ກໍຕ້ອງຄ່ອຍຂີ່ມາເນາະ. ອັນນີ້ກໍເປັນບັນຍາກາດທາງພູແດນເມືອງນະທຸກຄົນເນາະ ບັນຍາກາດກໍຈະປະມານນີ້ນະທຸກຄົນເນາະ ເປັນຜູ້ຄົນມາທ່ຽວຫຼິ້ນກໍຫຼາຍ ກາງເຕັນຢູ່ລຸ່ມນີ້ກໍມີເດ້ ນີ້ເຫັນບໍ່ ເບິ່ງວິວນະ ກຳລັງງາມເລີຍ. ບັນຍາກາດທາງພູແດນເມືອງນະທຸກຄົນເນາະ ຂັບລົດ 2 ຊົ່ວໂມງເນາະທຸກຄົນເນາະ ກໍຖືວ່າໂອເຄຢູ່ ບໍ່ໄດ້ໄກຫຼາຍ ບັນຍາກາດ. ຄົນມາທ່ຽວ. ເນາະ ກໍຈະປະມານນີ້ສຳລັບຄລິບວິດີໂອບັນຍາກາດທາງພູແດນເມືອງ ແລ້ວກະທາງມາເນາະ ແລ້ວກະທາງມາທາງຂຶ້ນ ແລ້ວກະວິວບັນຍາກາດທາງພູແດນເມືອງເນາະ ກໍຈະຂໍຈົບຄລິບກັນໄປພຽງສ່ຳນີ້ທຸກຄົນ. ຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈ ແລ້ວກະຕິດຕາມຄລິບວິດີໂອຕໍ່ໄປເນາະ ແລ້ວເຈີກັນໃໝ່ຄລິບໜ້າທຸກຄົນ. ບາຍບາຍ.